ໃຫ້ເຈົ້າຟັງຂ້ອຍກ່ອນເດີ. ຄວາມຮັກກັບຄວາມດີນະ ມັນບໍ່ຄືກັນ. ການທີ່ເຮົາຮັກຢ່າງດຽວ ແລ້ວກະດີຢ່າງດຽວນະ ມັນບໍ່ພໍໃດ໋. ບາງທີເຮົາດີທຸກຢ່າງ, ເຮົາຕາມງໍ້ເຂົາທຸກຄັ້ງ, ໃຫ້ອະໄພເຂົາທຸກເລື່ອງ, ແຕ່ຖ້າໃຫ້ເຂົາບໍ່ຮັກເຮົາ, ຕໍ່ໃຫ້ເຮົາເຮັດດີສ່ຳໃດເຂົາກໍບໍ່ເລືອກເຮົາ. ຕໍ່ໃຫ້ເຮົາຊິຊື່ສັດສ່ຳໃດ, ຖ້າມື້ໜຶ່ງເຂົາເບື່ອ, ເຂົາກໍຕ້ອງໄປ. ເຖິງວ່າເຮົາຊິຢູ່ເປັນສ່ຳໃດນະ, ຖ້າມື້ໜຶ່ງເຂົາເຈີຄົນຖືກໃຈກວ່າ, ເຂົາກໍອາດຊິປ່ຽນໃຈໄດ້ຄືກັນ. ຄວາມຮັກມັນຕ້ອງມີສອງຢ່າງ. ຢ່າງທຳອິດກໍຄືຄວາມດີມັນຕ້ອງມີຢູ່ແລ້ວ. ແລ້ວກໍຢ່າງທີສອງກໍຄືຄວາມຖືກທີ່ ແລ້ວກໍຖືກເວລາ ແລ້ວກໍຕ້ອງຖືກຄົນນຳ. ຖ້າຂາດຢ່າງໃດຢ່າງໜຶ່ງໄປ ບໍ່ລອດແນ່ນອນ. ເພາະສະນັ້ນແລ້ວ ຖ້າເຮົາທຸ່ມເທໃຫ້ເຂົາເບິດແລ້ວ ມັນຍັງບໍ່ມີຄ່າ, ເຂົາຍັງເບິ່ງບໍ່ເຫັນໃນຄວາມດີ ແລະກະຄວາມຮັກທີ່ເຮົາມອບໃຫ້, ພວກເຈົ້າຄວນຫັນກັບມາຮັກຕົວເອງສາກ່ອນ. ຖ້າເກີດວ່າເຮົາເຮັດດີນຳຄົນນີ້ແລ້ວ ຄົນນີ້ບໍ່ເຫັນຄ່າ ແລະ ຖ້າມື້ໃດທີ່ເຮົາເຊົາເຮັດດີນຳເຂົານະ, ເຮົາຈະພົບເຈີກັບຄົນທີ່ເຂົາພ້ອມຈະຮັກເຮົາ ໂດຍທີ່ເຮົາບໍ່ຕ້ອງຮ້ອງຂໍອີ່ຫຍັງ. ຈື່ໄວ້ເດີ, ຄວາມດີກັບຄວາມຮັກມັນກິນບໍ່ໄດ້. ຖ້າເຂົາບໍ່ເຫັນຄ່າຂະໜາດນັ້ນ, ກໍຢ່າລືມເຫັນຄ່າຕົວເອງເດີ. ຈຸເຈົ້າເຄີຍຄິດບໍ່ວ່າຊີວິດຄູ່ແຮ່ງສະໜິດ, ແຮ່ງຕ້ອງຮູ້ຈັກວ່າເສັ້ນບ່ອນໃດທີ່ເຮົາຄວນກ້າວຂ້າມ? ເພາະວ່າຕໍ່ໃຫ້ເຮົາຮັກກັນສ່ຳໃດນະ, ທຸກຄົນກໍຍັງຕ້ອງການພື້ນທີ່ທີ່ເປັນຂອງຕົວເອງຢູ່ແລ້ວ. ບໍ່ຈຳເປັນຕ້ອງຮູ້ການໃຊ້ຊີວິດທຸກເລື່ອງຂອງເຂົາເຈົ້າກໍໄດ້, ແລະກະບໍ່ຈຳເປັນຕ້ອງຢູ່ນຳກັນຕະຫຼອດ. ແລະເຮົາກໍບໍ່ຈຳເປັນຕ້ອງເຂົ້າໄປມີບົດບາດໃນຊີວິດຂອງເຂົາຫຼາຍຂະໜາດນັ້ນ. ການທີ່ເຮົາໃຫ້ພື້ນທີ່ກັນບໍ່ແມ່ນການເຮັດໃຫ້ຄວາມສຳພັນຂອງເຮົາຫ່າງເຫີນ, ແຕ່ວ່າມັນຄືການເຄົາລົບກັນໃນອີກຮູບແບບໜຶ່ງ. ເພາະຕ່າງຄົນຕ່າງມີເວລາໃຊ້ຊີວິດເປັນຂອງຕົວເອງ, ມີເວລາຄິດ ແລະກະມີເວລາຄິດຮອດນຳ, ໂດຍທີ່ບໍ່ເຮັດໃຫ້ອີກຝ່າຍຮູ້ສຶກອຶດອັດ. ຫຼາຍເທື່ອທີ່ເຮົາເລີ່ມບໍ່ມັກກັນ, ມັນບໍ່ແມ່ນເພາະອີກຄົນປ່ຽນໄປ, ແຕ່ອາດເປັນເພາະເຮົາໃກ້ກັນຈົນເກີນຄວາມພໍດີ, ໃກ້ຈົນເຫັນທຸກຂໍ້ເສຍ, ໃກ້ຈົນເຮົາຄາດຫວັງທຸກຢ່າງ ແລະ ໃກ້ຈົນເລື່ອງເລັກນ້ອຍກາຍເປັນເລື່ອງໃຫຍ່. ພວກເຈົ້າລອງສັງເກດເບິ່ງວ່າຄວາມສຳພັນທີ່ຢູ່ກັນໄດ້ດົນ ຈຶ່ງບໍ່ແມ່ນຄວາມສຳພັນທີ່ຕົວເຮົາຕິດກັນຕະຫຼອດ, ແຕ່ມັນເປັນຄວາມສຳພັນທີ່ເຮົາຮູ້ວ່າ ມື້ໃດເຮົາຄວນໃກ້ ແລະ ມື້ໃດເຮົາຄວນຖອຍຫ່າງກັນຄົນລະໜ້ອຍ ເພື່ອຮັກສາຄວາມຮູ້ສຶກດີໆທີ່ມີຕໍ່ກັນ. ເພາະບາງເທື່ອໄລຍະທາງບໍ່ໄດ້ເຮັດໃຫ້ເຮົາສູນເສຍໃຜ, ແຕ່ມັນຊ່ວຍໃຫ້ເຮົາຍັງມີໃຜຄົນນັ້ນຢູ່ໃນຊີວິດໄດ້ດົນກວ່າເກົ່າ.